ສົງການກໍຜ່ານໄປແລ້ວເນາະ, ບອກເລີຍ 3-4 ມື້ທີ່ຜ່ານມານີ້ຄືບໍ່ໄດ້ເຂົ້າເທຣດເລີຍ, ບໍ່ໄດ້ເຂົ້າຈັກມື້, ບໍ່ໄດ້ເຂົ້າເບິ່ງກຣາຟອີ່ຫຍັງເລີຍເນາະ, ມີແຕ່ຫຼິ້ນ ມີແຕ່ມ່ວນຢ່າງດຽວ. ສະນັ້ນເນາະ ສົງການຜ່ານໄປແລ້ວກໍຄືກັບມາສູ່ໜ້າກຣາຟອີກຄືເກົ່າເນາະ, ເພາະວ່າອາຊີບຂອງຕຸ້ຍເນາະ ຫຼັກໆກໍຄືຫາເງິນຈາກກຣາຟ ຈາກການເທຣດນີ້ເປັນຫຼັກຢູ່ແລ້ວເນາະ. ສະນັ້ນຕຸ້ຍຈະຖືໂອກາດນີ້ຄືຈະມາແບ່ງປັນຈຸດ ຫຼືວ່າເທັກນິກເລັກໆນ້ອຍໆເນາະ ໃນການເທຣດ ໃນການທຳກຳໄລຈາກຕະຫຼາດ ຈາກແພລດຟອມ ຫຼືຈາກເວັບໄຊຂອງ XR Trade ໃຫ້ທຸກຄົນນັ້ນໄດ້ລອງເອົາໄປປັບໃຊ້ນຳກັນລອງເບິ່ງເນາະ ວ່າຈະສາມາດໃຊ້ໄດ້ຜົນບໍ່. ເຊິ່ງຕຸ້ຍກະໃຊ້ມາໄລຍະໜຶ່ງແລ້ວ ກໍຮູ້ສຶກວ່າມັນຕອບໂຈດເນາະ. ດຽວໄປເບິ່ງນຳກັນເລີຍວ່າ ຈຸດເຂົ້າອໍເດີນີ້ ເຮົາຈະສັງເກດຈາກຕົວໃດເປັນຫຼັກແດ່. ມາ ດຽວໄປເບິ່ງນຳກັນເລີຍ. ດຽວມາເບິ່ງນຳກັນເລີຍເນາະ. ເຊິ່ງເທັກນິກຕົວນີ້ນະ ຕຸ້ຍຈະໃຊ້ສອງອິນດິເຄເຕີ ຄືຄວບຄູ່ກັນໄປ ໃຊ້ສອງອິນດິເຄເຕີເນາະ ເປັນໂຕຊີ້ວັດໃນການທີ່ຕັດສິນໃຈໃນການອອກອໍເດີ. ດຽວເບິ່ງນຳກັນ. ອິນດິເຄເຕີທີໜຶ່ງເນາະ ກໍຄືຈະເປັນອິນດິເຄເຕີທີ່ຕຸ້ຍໃຊ້ເປັນປະຈຳ ກໍຄື Moving Average ແລ້ວຕົວທີສອງກໍຄືຈະເປັນ MACD ຫຼືວ່າ MACD ທີ່ຫຼາຍໆຄົນເອີ້ນເນາະ. ໂອເຄ ໃຊ້ສອງອິນດິເຄເຕີຕົວເນີ້ຍຄວບຄູ່ກັນໄປ. ເຊິ່ງ Moving Average ນີ້ ຫຼືວ່າ MA ນີ້ກໍຄືຕຸ້ຍຈະປ່ຽນ ຕຸ້ຍຈະຕັ້ງຄ່າເນາະ ຈະຕັ້ງຄ່າຈາກທີ່ຄ່າມາດຕະຖານຂອງມັນເປັນຄ່າ 9 ເນາະ ຕຸ້ຍຈະປ່ຽນມາເປັນຄ່າ 5. ໂອເຄ ເຊິ່ງຈຸດໃນການສັງເກດການເຂົ້າອໍເດີກໍຄື ໃຫ້ທຸກຄົນສັງເກດ ຫຼືວ່າເບິ່ງສັນຍານການກັບໂຕຂອງມັນ. ຄືໃນກໍລະນີທີ່ຖ້າວ່າອິນດິເຄເຕີເນາະ ສອງອິນດິເຄເຕີນີ້ນະ ມັນບົ່ງບອກໃຫ້ມັນໄປໃນທິດທາງດຽວກັນ ແມ່ນໃຫ້ເຮົາຕາມມັນໄປໃນຈຸດທີ່ມັນມີສັນຍານໃນການກັບໂຕ ແລ້ວກໍບວກກັບແພັດເທີນຂອງແທ່ງທຽນໄປນຳ. ດຽວຕຸ້ຍຈະພາທຸກຄົນໄປສັງເກດໄປນຳກັນ ວ່າເຮົາຈະອອກອໍເດີໃນຈຸດໃດ. ແພັດເທີນໃນການກັບໂຕຂອງມັນນີ້ ເຮົາຈະສັງເກດຈາກຈຸດໃດ? ດຽວເບິ່ງເນາະ. ຕອນນີ້ຕຸ້ຍຢູ່ໃນກຣາຟຂອງອີເທີຣຽມ ກຣາຟຂອງອີເທີຣຽມກໍຄືຕອນນີ້ເລີຍ. ດຽວເບິ່ງນຳກັນ ຕຸ້ຍຈະຫາຈັງຫວະໃນການເຂົ້າອໍເດີນີ້ແບບໃດ. ກໍຄືຖ້າວ່າໃນອໍເດີນີ້ເນາະ ປິດເປັນແດງ ກໍຖືວ່າການສັງເກດຈາກພາບຕະຫຼາດໂດຍລວມແລ້ວເນາະ ກໍຄືຕະຫຼາດນີ້ເປັນເທຣນຂາລົງ, ແຕ່ຖ້າວ່າແທ່ງຕົວນີ້ປິດເປັນຂຽວປຸບ ບໍ່ ກຣາຟເນີ້ຍ ມັນຈະບໍ່ຄ່ອຍເປັນຕາເທຣດລະ ເພາະວ່າກຣາຟໃນຈັງຫວະນີ້ຄືແຮງເທຂາຍມັນຫຼາຍ ແຕ່ມັນຂຶ້ນເປັນແທ່ງຊື້ໃນແທ່ງຕົວເນີ້ຍ ຫຼືເປັນແທ່ງຂຽວ. ສະນັ້ນ ໃນລະຫວ່າງທີ່ມັນລົງນີ້ ໂອກາດທີ່ມັນຈະສະຫຼັບເນີ້ຍມີຫຼາຍກວ່າ ຈະລົງແບບສະຫຼັບນີ້ຫຼາຍກວ່າ. ເຖິງແມ່ນວ່າເວລາທີ່ເຮົາເບິ່ງພາບລວມຂອງຕະຫຼາດ ຈະເບິ່ງວ່າ ໂອ້ ກຣາຟນີ້ຖືວ່າເປັນເທຣນຂາລົງຢູ່ ເປັນເທຣນຂາລົງຢ່າງຊັດເຈນ, ແຕ່ໃຫ້ເບິ່ງທີ່ໃນແທ່ງທຽນລໍຜົນ ຖ້າວ່າໃນຊ່ວງສຸດທ້າຍແລ້ວມັນມີການສະວິງດີດກັບຂຶ້ນໄປ ໃນຈຸດນັ້ນທີ່ຖືວ່າອັນຕະລາຍ ຖືວ່າອັນຕະລາຍເນາະ. ສະນັ້ນເຮົາບໍ່ຄວນທີ່ຈະເຂົ້າຂາຍໃນຈັງຫວະນີ້. ດຽວມາເບິ່ງເນາະ ຈັງຫວະນີ້ຕຸ້ຍຈະຫາຈຸດທີ່ຈະເຂົ້າອໍເດີໄດ້ຫຼືບໍ່. ດຽວມາເບິ່ງນຳກັນ. ເຊິ່ງວ່າແທ່ງຕົວນີ້ເປັນຂຽວປຸບ ແລ້ວແທ່ງຕໍ່ໄປກໍເປັນຂຽວນີ້ ໂອເຄ ເປັນການແບບວ່າຄອນເຟີມໄດ້ແລ້ວວ່າແທ່ງຕໍ່ໄປເຮົາສາມາດທີ່ຈະອອກອໍເດີໃນການຊື້ໄດ້. ແຕ່ແທ່ງຕົວນີ້ລົງມາເປັນແດງປຶບ ໂອ້ ໂອເຄ ຖືວ່າຍັງບໍ່ສາມາດທີ່ຈະອອກອໍເດີໄດ້ນະ ຍັງບໍ່ສາມາດຈະອອກອໍເດີໄດ້. ດຽວຕຸ້ຍຈະປັບເງິນໄວ້ຖ້າເລີຍ ປັບເງິນໄວ້ຖ້າ. ເອົາ ຕອນນີ້ຕຸ້ຍໄປມີຢູ່ 400 ຂອງເຮົາ ງົບໃນຮອບນີ້. ໂອເຄ ຖືວ່າຕາມສະເຕັບເນາະ ຕາມສະເຕັບກໍຄືໃນຈຸດນີ້ ຈຸດທີ່ຄອນເຟີມເນາະ ກໍຄືມາເບິ່ງຈາກແທ່ງທຽນໃນທີ່ຜ່ານມາເນີ້ຍ ເຫັນບໍ່ ແຮງຊື້ມັນພະຍາຍາມດັນລາຄາຂຶ້ນໄປ ຕັ້ງແຕ່ສອງອໍເດີນີ້ແລ້ວນະ ເປັນຈຸດທີ່ວ່າ ໂອເຄ ແຮງຊື້ເລີ່ມສະສົມເຂົ້າມາແລ້ວເນາະ. ແລ້ວມາເບິ່ງທາງດ້ານຂອງ moving average ນີ້ກໍຄືເລີ່ມຈະຊີ້ຂຶ້ນໄປ ໂກ່ງຂຶ້ນໄປ ແທ່ງທຽນເນີ້ຍເລີ່ມຂະຫຍັບຂຶ້ນມາຢູ່ເທິງອິນດິເຄເຕີຂອງ moving average ຕຶບ ໂອເຄ ສວຍ. ແລະກະມາເບິ່ງຂອງທາງດ້ານຂອງ MACD ເຫັນບໍ່ ເລີ່ມທີ່ວ່າຈະຕັດກັນຂຶ້ນເນາະ ກໍຄືຖືວ່າເປັນຈຸດຄອນເຟີມໃນການອອກອໍເດີ ສອງອິນດິເຄເຕີເນີ້ຍໄປທິດທາງດຽວກັນ ຄືທີ່ຕຸ້ຍບອກ ແລະມາສົມທົບໃສ່ກັບແຮງຊື້ທີ່ມັນສະສົມເຂົ້າມາຕັ້ງແຕ່ໃນຈຸດນີ້ ແຕ່ຈຸດນີ້ກໍຄືເປັນແພັດເທີນຂອງແທ່ງທຽນ ນີ້ນະເປັນເກີດແທ່ງທຽນຮຳເມີມານີ້ນະ ສອງແທ່ງຕິດກັນເລີຍ ທີ່ມັນທິ່ມໄສ້ທາງດ້ານລຸ່ມນີ້ຍາວ ແທ່ງທຽນຮຳເມີນີ້ສອງແທ່ງຕິດກັນເລີຍໃນຈຸດນີ້. ອັນນັ້ນມັນບົ່ງບອກເຖິງວ່າແຮງຊື້ທີ່ມັນເຂົ້າມາໃນບໍລິເວນນີ້ ຖືວ່າເຂົ້າມາຫຼາຍເນາະ ມັນສະສົມແຮງຊື້ນີ້ລະເຂົ້າມາຫຼາຍ. ສະນັ້ນໃນອໍເດີນີ້ ກໍເລີຍວ່າຕາມຊື້ຂຶ້ນໄປນະ ຕາມຊື້ຂຶ້ນໄປ. ມື້ນີ້ເນາະ ຖາມວ່າຕຸ້ຍເທຣດບໍ່? ຕຸ້ຍຫາກະກັບມາເທຣດຫຼັງຈາກທີ່ສີ່ມື້ ຫ້າມື້ທີ່ບໍ່ໄດ້ເຂົ້າຕະຫຼາດ ຕຸ້ຍກະກັບມາເທຣດເນາະ. ອັນນີ້ຄືຈະເປັນປະຫວັດໃນການເທຣດທີ່ວ່າເທຣດໃຫ້ກັບທີມງານເບິ່ງເນາະ ວິເຄາະກຣາຟສົດໆກັບທີມງານ ວິເຄາະກຣາຟໄປນຳກັບທີມງານ. ແລ້ວໃນອໍເດີສຸດທ້າຍນີ້ກໍຄືເທຣດຫາຈັງຫວະເຂົ້າອໍເດີ ຄືຮອບເດິກ ຄືຕາມທີ່ອະທິບາຍໄປເລີຍເນາະ ຈຸດເຂົ້າອໍເດີໃນການເກັງກຳໄລ. ຄືຖາມວ່າໃນການທີ່ເຮົາໃຊ້ສອງອິນດິເຄເຕີໂຕນີ້ນະ ແມ່ນຢຳບໍ່ເນາະ? ຄືຖ້າໃຜທີ່ສັງເກດແພັດເທີນຂອງຕະຫຼາດເປັນແດ່ນີ້ ໂອກາດທີ່ຈະວິນນີ້ສູງ. ສັງເກດແພັດເທີນຂອງຕະຫຼາດໄປນຳ ບວກກັບສັງເກດອິນດິເຄເຕີທັງສອງນີ້ໄປນຳ ໂອກາດທີ່ຈະວິນນີ້ມີສູງ. ທຸກຄົນລອງໄປສັງເກດເບິ່ງເນາະ ເມື່ອກຣາຟເນາະ ຖ້າວ່າເຮົາຈະຊື້ ກຣາຟມັນເລີ່ມສະສົມແຮງຊື້ເຂົ້າມາແລ້ວເນາະ ຫຼືວ່າມັນເລີ່ມຈະເກີດແທ່ງທຽນ ເກີດແພັດເທີນຂອງຕະຫຼາດທີ່ມັນເກີດວ່າເປັນແທ່ງທຽນຮຳເມີໃນຈຸດນັ້ນເນາະ ເປັນແທ່ງທຽນຮຳເມີຂຶ້ນໄປປຸບແລ້ວ MACD ກັບ Moving Average ນີ້ໄປໃນທິດທາງດຽວກັນ ຄືໃນຈັງຫວະນັ້ນເຮົາຕາມຊື້ຂຶ້ນໄປເລີຍ ຕາມຊື້ຂຶ້ນໄປເລີຍ ບໍ່ ໃນໂຊນນີ້ເນາະ ຖ້າຫາກວ່າຕຸ້ຍຕາມໄມ້ນີ້ ຕຸ້ຍຕາມຊື້ຂຶ້ນໄປແລ້ວ ແມ່ນບໍ່ ຕຸ້ຍອໍເດີ ໄມ້ນີ້ຕຸ້ຍຕາມຊື້ ຖືວ່າຕຸ້ຍພາດ ແຕ່ຕຸ້ຍມາຕາມຊື້ອີກໄມ້ນີ້ ຖືວ່າຕຸ້ຍວິນ ເຫັນບໍ່? ອອກໄປສາມອໍເດີ ວິນຢູ່ສອງ ພາດຢູ່ໜຶ່ງ ກໍຖືວ່າໂອເຄ ໃນລະດັບນີ້ ຖືວ່າຖ້າຫາກວ່າທຸກຄົນມີການຈັດສັນພອດທີ່ຊັດເຈນ ທີ່ມັນເປັນລະບຽບ ຕຸ້ຍເຊື່ອວ່າອັດຕາຊະນະລະດັບນີ້ແລ້ວມີກຳໄລແນ່ນອນ ມີກຳໄລຈາກການເທຣດແນ່ນອນ. ທຸກຄົນລອງເອົາໄປປັບໃຊ້ລອງເບິ່ງເນາະ. ໂອເຄ ສຳລັບຄລິບນີ້ ບາຍບາຍເນາະ ມາແຈກເທັກນິກເລັກໆນ້ອຍໆ ໃນການເທຣດ ໃນການທຳກຳໄລຈາກຕະຫຼາດ ໃຫ້ທຸກຄົນໄດ້ລອງເອົາໄປປັບໃຊ້ ເອົາໄປປະຍຸກໃຊ້ເປັນຂອງຕົວເອງເບິ່ງ. ແລະ ສຸດທ້າຍນີ້ຢ່າລືມເນາະ ບໍ່ວ່າເຮົາຈະລົງທຶນ ຫຼືວ່າເຮົາຈະເຮັດຕົວຫຍັງ ອີ່ຫຍັງກໍແລ້ວແຕ່ເນາະ ລ້ວນແລ້ວແຕ່ມີຄວາມສ່ຽງ. ສະນັ້ນ ຕຸ້ຍຈະຢ້ຳຢູ່ເປັນປະຈຳວ່າ ການເທຣດອາດຈະບໍ່ໄດ້ເໝາະສຳລັບທຸກຄົນເນາະ. ສະນັ້ນ ໃຜທີ່ຢາກຈະເຂົ້າມາລົງທຶນ ຫຼື ຢາກຈະເຂົ້າມາເກັງກຳໄລໃນຕະຫຼາດນີ້ນະ ໃນການເທຣດນີ້ ທຸກຄົນຕ້ອງສຶກສາໃຫ້ດີໆເນາະ ເຂົ້າໃຈເຖິງຄວາມສ່ຽງ ເຂົ້າໃຈເຖິງຄວາມສ່ຽງທີ່ຕາມມາ ແລະ ຜົນຕອບແທນມັນຄຸ້ມຄ່າບໍ່ທີ່ເຮົາຈະສ່ຽງເນາະ. ໂອເຄ ສຳລັບຄລິບນີ້ ບາຍບາຍ ດຽວພົບກັນໃໝ່ໃນຄລິບຕໍ່ໄປເດີ້.